ຝັ່ງໄທ ແລະ ພີ່ນ້ອງທາງລາວ ແລະ ພີ່ນ້ອງທຸກໆຄົນເນາະ. ມື້ນີ້ກໍເປັນມື້ງາມຍາມດີເນາະ ເປັນວັນແຕ່ງຂອງບ່າວອຶ່ງເຂີຍຜູ້ໄທເອງເນາະ ກໍໄດ້ມາແຕ່ງເອົາລູກເອົາເມຍຢູ່ເມືອງອາດສະພອນ ພີ່ນ້ອງ ເປັນເມຍສາວຜູ້ໄທເນາະ ພີ່ນ້ອງເນາະ. ດຽວຊິພາພີ່ນ້ອງມາຊົມບັນຍາກາດທາງເມືອງອາດສະພອນ ທາງບ້ານເມຍເນາະ ວ່າຮີດຄອງປະເພນີທາງເຂດເມືອງອາດສະພອນສາວຜູ້ໄທ ມັນເປັນແນວໃດເນາະ ພີ່ນ້ອງ. ຜ້າຄືບໍ່ມີນ້ຳຫວາ? ຮະ? ຄືບໍ່ມີນ້ຳຫວາ? ເຂົາຊິເອົາໃຫ້ກິນຢູ່ດອກ. ໂອ້ຍ ເອົາໃຫ້ກິນ. ຕາຍ ຄໍແຂງຢູ່ບໍ່? ເຮົາກິນເຫຼົ້າບໍ່? ໂອ້ຍ ຄໍອ່ອນໄປ. ສະໄໝໄກ່ເຄີຍໄປຢູ່ນຳຫັ້ນ ໄປນະແມ່ ໄປເອົາ ມາແລ້ວ ມີແຕ່ຊິປັນກັນໃນຄອງລວມນະ. ເພິ່ນວ່າແນວນີ້ໄດ໋ ເມືອຮອດບ້ານຮອດເຮືອນຈັ່ງແກ່ ຢຸດນະ ໄດ້ເລີຍ ໃຫ້ແກ່. ທັງໝອນ ທັງເສື່ອ ທັງຜ້າຫົ່ມໄປ. ไม่จับ ไม่จับ ໃນຄ່ຳວັນທີ 6 ເດືອນ 3 2025 ຢູ່ເຮືອນຂອງທ່ານ ໄຂ ອ່ອນວິໄລ ໜ່ວຍ 7 ບ້ານນາໄຮນ້ອຍ ເມືອງອາດສະພອນ ແຂວງສະຫວັນນະເຂດ ໄດ້ມີການແຕ່ງດອງເພື່ອເອົາກັນເປັນຜົວເມຍຕາມຮີດຄອງປະເພນີ ລະຫວ່າງທ້າວ ໄຊຊະນະ ອ່ອນວິໄລ ອາຍຸ 37 ປີ ອາຊີບເຮັດນາ ບ້ານຫົວຫາດ ເມືອງໃຕ້ໂພນທອງ ແຂວງສະຫວັນນະເຂດ ກັບນາງ ພອນສະຫວັນ ອ່ອນວິໄລ ອາຍຸ 30 ປີ ອາຊີບເຮັດນາ ຢູ່ບ້ານນາໄຮນ້ອຍ ເມືອງອາດສະພອນ ແຂວງສະຫວັນນະເຂດ. ທັງຝ່າຍຊາຍ ພະຍານທາງຝ່າຍຊາຍມີສາມຄົນເນາະ, ໜຶ່ງຄືທ່ານ ໄໝ ອັນສາຍພົວພັນກັບເຈົ້າບ່າວເປັນພໍ່, ສອງ ທ່ານ ອ່ອນ ສາຍພົວພັນກັບເຈົ້າບ່າວລະເປັນນ້າບ່າວ, ສາມ ທ່ານນາງ ລັດສະໝີ ສາຍພົວພັນກັບເຈົ້າບ່າວເປັນແມ່ເນາະ. ທັງຝ່າຍຊາຍປະກອບມີ ໜຶ່ງ ທ່ານ ຈຳຕິງ ສາຍພົວພັນກັບເຈົ້າສາວເປັນລຸງ, ສອງ ທ່ານ ເກາະຄຳ ສາຍພົວພັນກັບເຈົ້າສາວເປັນລຸງ, ສາມ ທ່ານ ສັງທອງ ສາຍພົວພັນກັບເຈົ້າສາວເປັນນ້າບ່າວ. ທາງການປຶກສາຫາລືທັງສອງຝ່າຍໄດ້ຕົກລົງກັນເປັນເອກະພາບດັ່ງນີ້, ທາງຝ່າຍຊາຍໃຫ້ສິນສອດຄ່າດອງເປັນເງິນ 40 ລ້ານກີບ, ຄຳ 2 ບາດ, ຄວາຍໜຶ່ງໂຕ, ກົງສົດມື້ແຕ່ງດອງເປັນເງິນ 15 ລ້ານກີບ, ຄຳ 1 ບາດ, ຄ້າງໄວ້ເປັນເງິນ 25 ລ້ານກີບ ຄຳ 1 ບາດ ຄວາຍໜຶ່ງໂຕ. ຊັບເດີມຂອງເຈົ້າບ່າວມີລົດຈັກເວັບໄທໜຶ່ງຄັນເນາະ. ຊັບເດີມເຈົ້າສາວບໍ່ມີ. ໃນກໍລະນີປະຮ້າງສ້າງໜີ້ ໂດຍຮູບການຕ່າງໆ ຕົກລົງກັນດັ່ງນີ້. ໜຶ່ງ ເງິນ 25 ລ້ານກີບ ຄຳ 1 ບາດ ຄວາຍໜຶ່ງໂຕ ຫຼື ມອບໃຫ້ຮີດຄອງປະເພນີ ແລະ ຕັດສິນຕາມລະບຽບກົດໝາຍເນາະ. ຜູ້ໄຫວ້ຜູ້ສາ ລາມນ້ອຍລາມໃຫຍ່ນີ້ ລາມໃຫຍ່ຊື່ ທ້າວສຸບັນ ອາຍຸ 42 ປີ ອາຊີບເຮັດນາ ຢູ່ບ້ານນາໄຮນ້ອຍ ເມືອງອາດສະພອນ ແຂວງສະຫວັນນະເຂດ. ສອງ ລາມນ້ອຍ ຊື່ທ້າວເປັງ ອາຍຸ 51 ປີ ອາຊີບເຮັດນາ ຢູ່ບ້ານຫົວຫາດ ເມືອງໄຊພູທອງ ແຂວງສະຫວັນນະເຂດ. ເພື່ອເຮັດໃຫ້ການແຕ່ງດອງທີ່ຕົກລົງກັນຂ້າງເທິງໄດ້ຮັບການຈັດຕັ້ງປະຕິບັດ ທັງສອງຝ່າຍມີຂໍ້ຜູກພັນກັນດັ່ງນີ້. ຖ້າມີຝ່າຍໃດຝ່າຍໜຶ່ງຫາກບໍ່ປະຕິບັດຕາມຫຼັກຜົວດຽວເມຍດຽວທີ່ໄດ້ຕົກລົງກັນນີ້ ຕ້ອງຮັບຜິດຊອບຕໍ່ກົດໝາຍວ່າດ້ວຍຄອບຄົວ ກ່ຽວກັບການທົດແທນຄວາມເສຍຫາຍ ເນື່ອງຈາກບໍ່ປະຕິບັດຕາມປະເພນີ. ບົດບັນທຶກສະບັບນີ້ອ່ານສ່ອງໜ້າທັງສອງຝ່າຍ ແລະ ເຫັນວ່າຖືກຕ້ອງຄົບຖ້ວນ. ນັ້ນທັງປັນຫົກໜຶ່ງຊິໄດ້ບໍ່? ຖາມຝ່າຍດອງຜູ້ແລ້ວ ຄັນໄດ້ຄອບກັນ ກັນຄຳເນລະດາດ ມີທັງດວງດອກໄມ້ ຍ້າຍລົງຕາລາງເລີຍເດີ. ມີທັງດວງມາລາ ມີທັງຈັນທາສອຍ ທັງມີເຮືອ ໄປ ໂຫດເລີຍ ໂຫດ ໂຫດ ລົງຕາລາງເລີຍເດີ ລົງຕາລາງ ລົງຕາລາງ ຜູ້ຄົນ ລົງຕາລາງ ລົງຕາລາງເດີ. ເອົາເສັ້ນຕະດອກ ເອົາເສັ້ນ ເປັນທ່ານຕຳສູງ ຜູ້ມົວເປັນມົວ ມີທາງເຈົ້າບຸນກວ້າງຜູ້ສີມາ ຊິງໄຊ ແບ່ງນັ້ນເປັນໄດ້ແລ້ວບໍ່? ຈະມາກິນໄຂ່ໜ່ວຍປາດ ແລະພວກມັນມີທັງກ້ວຍຕີກາດຫອຍ ລາວນາມາແລ້ວໃຫ້ຢູ່ດີ ຂໍໃຫ້ເປັນອາວາຫາວິວາໂຫ ອັນນີ້ເຂົ້າສູ່ເກນດຽວກັນ ສີນອນກັນພໍ ຂໍໃຫ້ເຈົ້າທັງສອງຜູ້ພຽງມີອາຍຸຍາວ ຢ່ານ້ອຍໃຫ້ໄດ້ ຂໍໃຫ້ຮອດ 106 ພັນພັນສາ ໃຫ້ເຈົ້າໄດ້ຊົງຍົດຖາບໍລິວານ ມີລູກຫຼານຫຼາຍແສນຕາມຍາວສາມາ ສ້າງມາຄວາມຮ່ວມດ້ວຍ ໃຫ້ເຈົ້າມີຊັບສິ່ງຂອງຫຼາຍ ຢ່າໃຫ້ເຈົ້າໄດ້ໂດຍຊອບທຳ ຢ່າໄດ້ເປັນການອັນສາໂຫດ ໃຫ້ເພື່ອເຈົ້າໄດ້ສ້າງໂພທິສົມພານ ສ້າງສີລະທານຢ່າໄດ້ຂາດ ຂໍໃຫ້ຜູ້ໃຫ້ໄດ້ແທນທານຫຼາຍເຮືອ ປູເຮືອກວ້າງເຮືອ ເພື່ອມາຮຽນ ການຮຽນຢູ່ສະຖານສຶກສາ ຢ່າໄດ້ເປັນຫາງໄມ້ຕາໄທ ໃຫ້ຫາຍຍາກໄວໄພ 25 ພະຍາດເຂົ້າສິງຫູ ໃຫ້ຄັນທາສັນດານ ທົ່ວທຸກເມື່ອທຸກຍາມ ຄວາມບຸນເຮືອງກວ້າງ ສາຍສາວາ ມາເຢີ ບັດນີ້ຂ້ອຍຈາກຍໍຂວັນເຄືອເຈົ້າຂຶ້ນໄວ້ ທີ່ສູງ ຂໍໃຫ້ຍໍຂວັນຄືເຈົ້າຂຶ້ນໄວ້ທີ່ໝັ້ນ ໃຫ້ເຈົ້າມາຢູ່ໝັ້ນສະເໝີ ກ່ອນພາແອນ ໃຫ້ເຈົ້າມາຢູ່ໝັ້ນສະເໝີ ແຜ່ນຟ້າ. ເປັນພໍ່ໃຫຍ່ລີເດ້ ມັນໄດ້ ຍັງເທີຂໍໃຫ້ເບແລ້ວ ຂໍບັກອຶ່ງນະເຮີ້ຍ ເຫັນເບກໍມີເຮີ້ຍ ມາໄດ້ກິນເງິນມາໄດ້ ຫຼາຍປາກເວົ້າ ຫຼາຍເຖົ້າຫຼາຍຈາ ບອກເຖົ້າ ເຈົ້າ ຟັງສັນບາດນີ້ ບາຍດີ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເກົ້າ 20 ເອົາເລີຍ. ມາແຕ່ໄກພຸ້ນເລີຍວ່າ. ມາເພີ່ມເອົານ້ອງສາວ ມາແຕ່ໄກຈັກເອີ ດອກມືຈະນ້ອຍໝົດເນາະ. ນາຍໄປເປົ່າ ອາໂລ ຢາກຂໍໂທດ